ສົ້ມໝູນຳ. ເອີ ສົ້ມໝູນຳ. ພໍໄດ້ກິນເຂົ້າ. ສາທຸ. ອັນນີ້ຈັກຢູ່ບໍ່ ນາຍ ຜັກຫຍັງນີ້? ເບິ່ງດູ. ຜັກກາດ. ເບິ່ງດູ. ເອີ ອັນນີ້ຜັກຫອມ. ອັນນີ້ຜັກຫອມ. ໂຕນັ້ນເດ້? ອັນນີ້ນາຍ ເອີ ນາຍ ຜັກກາດ. ໄປແລ້ວບໍ່ໄດ້ຢູ່ເຮືອນນັ້ນ. ຄືນລາວວ່າລາວໄປຈັບຂຽດລາວ ຈັກເຂົາວ່າຫຍັງ ລາວວ່າຢູ່ເທິງກົກໄມ້ພຸ້ນ. ເອົ້າ ກົກໄມ້ໃສເຮີ້ຍ? ຢູ່ທົ່ງນາພຸ້ນເດ້ ລາວໄປຈັບຂຽດ. ໄປກາງຄືນ? ໄປກັບໃຜ? ໄປກັບໝໍລາວແຫຼະ. ລຸ້ນດຽວກັນ. ແລ້ວກໍຄຳນີ້ຊື້ຫືດຊື້ຢາເດີ ວ່າຊັ້ນເດີ. ເອົາລະ ເອົາ. ໂດຍ ຂອບໃຈຫຼາຍໆ. ໂດຍ ເອົາ ກໍມອບໃຫ້ແລ້ວເດີ ພະອາຈານເດີ. ໂດຍ ເນາະ ກະນັ້ນລະ ກໍມີແຕ່ຂອບບຸນຂອບຄຸນທາງພະອາຈານເພິ່ນແຫຼະຫຼາຍ ໃຫ້ເພິ່ນຢູ່ດີມີແຮງ. ສາທຸ. ໃສ ບ້າ ບອກໃຫ້ເຮັດໄດ້ຢູ່ນາ ສ່ຳໃນຜັກນັ້ນແໝ. ຮະ? ເຮັດບໍ່ຈົບ. ມັນແນວນີ້ ມັນກໍ ແມ່ວ່າມັນມີໃນ ມັນກໍເຮັດບໍ່ຈົບ. ບໍ່ແລ ເຮັດໃຫ້ກ່ອນ ບໍ່ຍາກນາ ຊິຊື້ມາໃຫ້ດອກນະ ໃນມັນຫັ້ນນະ. ບໍ່ ຊິຈົບແລ້ວ. ໃຫ້ມັນອ້ອມຈັບເຈືອແຫຼະ. ງາມບໍ່ຄຳ? ບໍ່ ງາມຢູ່. ເນີ ໃບຢາໄດ້ຊິຂຶ້ນຖ້ວມນະ ເບິ່ງເດີບັດນີ້. ຢ່າບອກໄດ້ປູກໜໍ່ໄມ້ນຳນີ້. ຄືຊິງາມ. ບໍ່ຕູ້ ຢ່າບອກແລ້ວເຈົ້າຊິປູກໜໍ່ໄມ້ນຳນີ້. ວ້າ ຄືຊິມາປູກຢູ່ນີ້ບໍ່ຊະ? ຮະ? ອໍ ຄ້າງໄວ້ຊິສຽບໄວ້ຊື່ໆ. ເອີ ເນາະ ຄັກແນ່ເດ້ນີ້. ກິນເຂົ້າກັບຫຍັງມື້ນີ້? ກິນເຂົ້າໝາກເຜັດຊື່ໆ ໄດ້ຈ້ຳ ກໍຍັງຈ້ຳໝາກເຜັດຄູ່ມື້ ຄູ່ມື້ກໍຕຳ. ໝໍ້ຫຍັງນີ້? ໝໍ້ຊື່ ໆ ໝໍ້ຊື່ໆ ບໍ່ໄດ້ມີຫຍັງບໍ່? ເອີ ບໍ່ມີອາຫານ. ເອີ ບໍ່ມີອາຫານ. ພີ່ນ້ອງເອີຍ ມາ ພໍດີທາງບໍ່ຕູນໄດ້ເຂົ້າມາຫາທາງແມ່ຕູ້ອາຍຸ 6 ປີອີກຮອບໜຶ່ງເນາະ. ບໍ່ໄດ້ໄປທາງໃດບໍ່ມື້ນີ້? ເອີ ຄືຂານໄປດອກບ້ານດອກ. ມັນບໍ່ມີວຽກເຮັດເນາະຕູ້ເນາະ. ເອີ ມີວຽກກໍຂີ້ຄ້ານ ບໍ່ມີວຽກກໍຂີ້ຄ້ານ. ວ້າຍ ຂີ້ຄ້ານນອນ. ເອີ ມີວຽກກໍຂີ້ຄ້ານວ່າຊັ້ນ. ເອີ ໂອ້ ບັດວຽກເລີຍແຮງບໍ່ຊ່າງ. ຕູ້ ມະຂາມສຸກບໍ່ນີ້? ສຸກຢູ່ບໍ່? ຍັງບໍ່ທັນສຸກເດ້. ຍັງ. ອັນຕ່ອຍເມື່ອກິນສົ້ມນະເຮີ້ຍ. ມັນຈະຫາກະແກ່. ໄປ ຕ່ອຍແມ. ເດືອນຫ້າ ເອົາກົກ ກົກໃດ? ໂຕທີ່ມັນສົ້ມແບບພໍດີກິນນະ. ຖ້າວ່າສົ້ມຂີ້ຮ້າຍຫຼາຍກໍກິນບໍ່ແຊບ. ກົກອັນເດ້ ບ່ອນໄຮ່ນາແມ່ຕາວົນ. ຢູ່ໄຮ່ນາລາວພຸ້ນ ຢູ່ນອກພຸ້ນ. ບ່ອນໃນເດ້ ບ່ອນເຮັດຮົ້ວ ນີ້ນະ. ເອີ ຕົ້ນໃຫຍ່ໆນະ. ເອົາໄວ້ສົ້ມນັ້ນ. ເອົາແບບພໍດີຫັ້ນນະ. ເອົາແບບວ່າມັນສົ້ມແບບບໍ່ຕ້ອງຂີ້ຮ້າຍຫັ້ນນະ ສົ້ມແບບ ສົ້ມກໍພໍດີກິນ. ມັນຍາມມັນສຸກຫວານເດ້ ມະຂາມນີ້ນະ. ເອີ ໂອເຄ ຊັ້ນສະແດງວ່າເປັນມະຂາມຫວານຊັ້ນເນາະ. ໂຕ ມາພີ່ນ້ອງ ກໍພໍດີຊ່ວງແລງໆເດີພີ່ນ້ອງເດີເນາະ ເຂົ້າມາຫາທາງແມ່ຕູ້ເພິ່ນອີກຮອບໜຶ່ງ. ເອົາ ກາບທັກທາຍສຳບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນ. ພົບເຈີກັນໃນຄລິບນີ້ເນາະ. ເຮົາຊື້ມາໄດ້ໃດແດ່ຜັກນະ? ຊື້ມາແລ້ວ. ຊື້ມາແລ້ວ. ເອີ ແຕ່ວ່າເຮົາຍັງຊື້ໃຫ້ເຈົ້າບໍ່ຄົບ. ເອີ ເອີ ແມ່ນ ກໍພໍດີແຫຼະກັບເຈົ້າເຮັດອັນຮົ້ວບໍ່ທັນແລ້ວນີ້. ເອີ ເອີ ເພາະສະນັ້ນແຫຼະ ເຮັດອ້ອມຈັບເຈືອ ເຮັດໃຫ້ມັນແລ້ວ ແລ້ວເຮົາຊິຊື້ໃນຜັກມາເພີ່ມໃຫ້ເຈົ້າອີກ. ເອີ ເອີ ຄັນເຈົ້າອັນຢາກປູກບໍ່ຍາກດອກ. ເອີ ຢາກປູກ. ລາວເວົ້າວ່າ ໜານຜັກລາວມັນບໍ່ມີໃນຜັກ ກໍເລີຍເຮັດໄດ້ແຕ່ຊ່ຳນີ້ແຫຼະລາວວ່າ. ໂອ້ຍເນາະ ເຮົາບອກຢູ່ ເຮັດໂລດດ້ວຍວ່າ ບໍ່ຍາກດອກວ່າ. ພໍແລ້ວບໍ່ຫຼັກຂົວເພິ່ນນະ? ພໍແລ້ວ ເອົາຫຼັກຊ່ຳນີ້. ບ້ານແຖວນີ້. ເຈົ້າຊິເອົາຫຍັງອ້ອມ? ຮະ? ເຈົ້າຊິເອົາຫຍັງອ້ອມ? ບໍ່ໄດ້ໄປສັ່ງເອົາ ມັນໄດ້ແຕ່ອັນແພຢາງຢູ່ທາງກາງ. ຄືບໍ່ເອົາມາອ້ອມໃຫ້ມັນແລ້ວໂລດ? ອ້ອມແມ້ ດຽວເຮົາຊິເອົານາຍຜັກມາໃຫ້. ແມ່ນ ຢ່າອ້ອມເທົ່ານັ້ນ. ອ້ອມແມ້. ປົກອັນຫຼັກອັນທີໆກ່ອນ. ປົກຫຼັກເຫັນທີໆ. ອັນນີ້ຫຼັກບໍ່ທີ. ເນາະ. ເອີ ອ້ອມຫຼັກກ່ອນ. ຫຼັກມັນຍັງບໍ່ທີ. ຢ້ານມັນລົ້ມບໍ່? ເອີ ຫັ້ນເດ້ຕູ້ເອີຍ ຫຼັກຫັ້ນນະ ອັນທີ່ເຮົາຕັດນະເນາະ. ແມ່ນ. ເອີ ນັ້ນ ຄຸລຸຄຸລຸຢູ່ ເຮົາຕັດອັນຕົ້ນຂີ້ເຫຼັກລົງນະ. ເອີ ເອົາມາເຮັດກໍໄດ້. ແມ່ນ. ນັ້ນກໍໄດ້ ຫຼັກຂົວນັ້ນນະ. ເອີ ບໍ່ຍາກຕົວນັ້ນນະ. ເອີ ໄດ້ ແລ້ວກໍຄາເຄາະ ຄາເຄາະກໍໄດ້. ຮະ? ຄາເຄາະ ໄມ້ໄຜ່ຫວ່ານກໍໄດ້. ໄມ້ໄຜ່ຫວ່ານ. ເອີ ເອົາໃສຢູ່ໄມ້ໄຜ່ຫວ່ານ? ຮະ? ຄືວ່າມັນ ໃສ? ອັນວ່າຄາເຄາະ ຄາເຄາະ. ຮະ? ລາວວ່າຄາເກາະ. ຄາໂກະ ໄດ້ ເຈົ້າວ່າຄາໂກະ. ອາລອງອາຣາບ. ແປບັດ. ອັນນັ້ນເອົາໄມ້ໄຜ່ຫວ່ານນັ້ນເດ້ ກົກໄມ້ໄຜ່ຫວ່ານ ໂຕມັນຕາຍ. ອັນຫົວໄມ້ໄຜ່ຫວ່ານນີ້ ຢາກໄດ້ອັນນີ້ບໍ່ ເຮັດຫຼັກມັນນະ? ເອີ ແບບນັ້ນບໍ່ ເຮັດຫົວມັນຊື່ໆ. ອໍ ເຮັດອັນຮາວນີ້ບໍ່? ເຮັດຮາວ. ມັດແນວນີ້. ໂອ້ຍເນາະ ເອົາມາມັດອີກຊັ້ນ. ແນວນີ້ບໍ່ຢູ່ໄດ໋ແນວນີ້. ແຕ່ຕົວນີ້ຕ້ອງຜ້າຄຸມເອົາຕຶກ ພີ່ນ້ອງເອີຍ. ພໍໄດ້ປູກກິນລາວກໍໄດ້ເນາະ ຫາກໍໄດ້ຜັກບົ່ວ ຜັກກາດ. ແມ່ນ ທາງປະຕູນເຂົ້າມາແລ້ວກໍແວະຊື້ວາງຮ້ານທາງເຂົ້ານະ ພັດມີແຕ່ສອງຢ່າງ ພີ່ນ້ອງເອີຍ ມີໃນຜັກຫອມ ແລ້ວກໍໃນຜັກບຸ້ງ ວ່າຊັ້ນຊະເນາະ. ນີ້ນະ ຕູ້ ຫຼັກຂົວນີ້ບໍ່ໄດ້ບໍ່ນີ້ ແຖວນີ້? ນີ້ຄືບໍ່ກົນເອົາໂລດນີ້ ນີ້ນະ ງານ ເນາະ. ເອີ ນີ້ ໂອ້ຍ ຂຸດໃສ່ໂລດນັ້ນຕູ້ເອີຍ. ໄອ້ນີ້ ມື້ແລງຈະຂຸດ. ເອີ ມື້ແລງໄອ້ຈະຂຸດ. ມື້ແລງນັ້ນຊິຂຸດແມ່ນບໍ່? ເອີ ມັນຂຸດ. ໂອ້ ນີ້ຍັງແດດຢູ່ບໍ່ນີ້ນະ? ຮະ ເວົ້າປານມັນນັ້ນເນາະ ຢູ່ນີ້ກໍເນາະຕູ້ເນາະ ຈັກເວົ້າໄປແຕ່ຢູ່ຄົວແທ້ເດ. ເວົ້າປານເບິ່ງໝ່ອງເພິ່ນຢືນນີ້ ປານມັນແດດໄດ໋ຢູ່ນີ້. ແລ້ວຄືຊິມາໆນີ້. ເອີ ເນາະ ເວົ້າແຕ່ຢູ່ຄົວເດ້ພີ່ນ້ອງເອີຍ. ບໍ່ເມື່ອຍປານໃດ ບໍ່ເມື່ອຍປານໃດ. ເມື່ອວານນີ້ລາວໄປຕັກນ້ຳໄດ໋ພີ່ນ້ອງເອີຍເນາະ ແລ້ວກໍແວະຊິມນ້ຳປັ່ນຮ້ານນ້ອງກຶເພິ່ນ. ເປັນຈັ່ງໃດ ແຊບບໍ່ ບໍ່ຈັບເຈືອ? ແຊບ. ຮະ? ແຊບເລີຍ. ແຊບບໍ່? ລະມາແຕ່ຕັກນ້ຳກິນວ່າຊັ້ນເນາະ. ໂອ້ ເບິດຫຼັກຫົວນະ. ແມ່ນ. ລົມຊ້ຳມື້ນີ້ກະເນາະ. ປາດໂທ້ ລົມແທ້ລົມວ່າ ຮະ? ວ່າໄດ້ກົວເປົາ. ແມ່ນ ບໍ່ໄດ້ເຮັດຫຍັງນະ. ແຕ່ກ່ອນນະເປັນຫຍັງຕູ້ນະ ເພິ່ນເຮັດຫຍັງຢູ່ຫັ້ນ? ເປັນສວນບໍ່? ໝາກເຜັກ ຜັກບົວ. ໂອ້ ເອີ ໝາກແຕງ. ເອີ ບາດນີ້ແຫຼະເພິ່ນບໍ່ໄດ້ເຮັດບາດນີ້. ເອີ. ໃຜເປັນຄົນປູກ? ໃຜປູກ? ເມຍຄືອາດຳ. ຮະ? ເມຍຄືອາດຳ ໂຈະເຮືອນ ເມືອເຮືອນຫຼັງຫັ້ນ. ເມຍພໍ່ຕູ້ນັ້ນບໍ່? ປູກຕຳອິດຕຳບໍ່ ຕະຄອຍ ຕະຄອຍຊາວປູກແລ້ວກໍເຈົ້າ. ໃຜປູກຕຳອິດຕຳບໍ່ນີ້? ຕະຄອຍນີ້ປູກ. ເຈົ້າບໍ່ປູກ? ແລ້ວກໍເຈົ້າວ່າເຊີ ແລ້ວກໍບໍ່ໄດ້ປູກ. ກໍເລີຍຢ່າບາດນີ້. ຮະ? ກໍເລີຍຢ່າປູກບາດນີ້. ແລ້ວບາດນີ້ທັງເມຍລະບ່າວປູກຕໍ່ຊິບໍ່? ເອີ. ແມ່ນບໍ່? ແມ່ນ. ໜາວບໍ່ມື້ນີ້? ບໍ່ ບໍ່ໜາວເນາະ. ເອີ. ຄືຊິໄດ້ອາບນ້ຳຢູ່ດອກຊັ້ນເນາະ. ເອີ. ອາບຢູ່ລະຫວານ້ຳກະ? ແມ່ນ ອາບ. ເອີຍເນາະ ບໍ່ໄດ້ເຂົ້າມາຫາເພິ່ນດົນເຕີບແລ້ວເດ້ພີ່ນ້ອງ. ເອີ. ເມື່ອວານນີ້ກໍພໍ້ແຕ່ພຸ້ນແຫຼະ ພໍ້ເພິ່ນໄປຕັກນ້ຳ ວ່າຊັ້ນຊະ. ບ່າວຕູນໄດ້ຊື້ໄຟມາໃຫ້ຕັ້ງແຕ່ຮອບກ່ອນພຸ້ນນະ. ເປີດໄວ້ຢູ່ລະຫວາກາງຄືນກະ? ເອີ ກາງຄືນກໍເປີດ ກາງເວັນກໍເປີດ. ເປີດບໍ່ດຽວນີ້? ເວົ້າໄປ. ນະ ມັນຍົບ ມັນມາ. ຮະ? ລະມື້ເຊົ້າລະມັນຍົບ. ມື້ເຊົ້າລະມັນຍົບ. ກາງຄືນລະ? ກາງຄືນລະມັນນັ້ນແຈ້ງລູກ. ກາງຄືນນະມັນແຈ້ງ ຕອນເຊົ້າລະມັນຍົບ. ກໍຄືມັນປິດນີ້ບໍ່? ແນວມັນແຫຼະ ມັນແຈ້ງ ແລ້ວກໍໄຟກໍມັນກໍປິດ ຕອນແລງຄ່ຳມາມັນມືດແລ້ວມັນກໍເປີດ. ແມ່ນບໍ່? ແມ່ນ. ເຈົ້າບໍ່ໄດ້ເປີດເອງບໍ່? ມັນເປີດອັດຕະໂນມັດບໍ່? ຄັກແລ້ວຊັ້ນເນາະ ນັ້ນເນາະ. ສາກໂຄມບໍ່ນັ້ນ? ສາກ ເຂົາເຈົ້າສາກໂຄມ ເຂົາເຈົ້າ. ໃຜສາກນະ? ໝໍ້ໄຟເຂົາເຈົ້າສາກ ໂຄມເຂົາເຈົ້າສາກ ເຮືອນນັ້ນ. ເຮືອນໃດ? ເຮືອນຍາມນັ້ນ. ຮະ? ໂພນເຮືອນຍາມ. ເຮືອນໃຜ? ເຮືອນລູກນ້າບ່າວລະ. ອໍ ເພິ່ນມາສາກໂຄມນີ້ເນາະ. ມັນໃຊ້ໄດ້ບໍ່ໄດ້ພີ່ນ້ອງເອີຍ ນີ້ ສາກໂທລະສັບ ສາກໂນ່ນສາກນີ້ແດ່ ເອົາໝ່ອງນີ້ສ່ອງເຂົ້າໄປແລ້ວແມ່ນເຕັມໆເລີຍນະ ເຮືອນລາວນີ້ກໍໄດ້. ປິດປະຕູເຂົ້າໄວ້ກໍແມ່ນມັນສ່ອງເຂົ້າໄປແຖວໃນ ກໍພໍດີແຫຼະ ຜົວບໍ່ໄດ້ເຖິງກໍວ່າ ໂອ້ຍ ຕື່ນເດ້ ແຈ້ງຫູແຈ້ງຕາດອກເນາະ ພໍບັງໆແດ່ ຖ້າແຈ້ງຫຼາຍກໍນອນບໍ່ຫຼັບຄືວ່າຫັ້ນແຫຼະ. ໝານ້ອຍນີ້ຈັ່ງແມ່ນຫຼາຍ ໝານ້ອຍນີ້ເນາະ. ເອົາ ຂໍລະບໍ່ໃຫ້ເດ້. ບໍ່ ຕຸ ຈະເອົາໝົດແລ້ວ. ອໍ ເພິ່ນເອົາເບິດແລ້ວ. ໃຜເອົານັ້ນ? ຈັກ ຄົນໃນບ້ານນີ້ ເຂົາເຈົ້າມາເກືອຄູ່ມື້ຄູ່ມື້. ມາເກືອຄູ່ມື້. ນາວ ມານາວ ນານະ ໄປຕະເບິ່ງເນາະ. ນາຍເຊີງນະ ຢູ່ນາຮະ ບ້ານນານັ້ນ. ນີ້ເດ້ພີ່ນ້ອງ ໝານ້ອຍເພິ່ນນີ້. ເຂົາເຈົ້າລ້ຽງ ເຂົາເຈົ້າແຈ້ງຄູ່ມື້ຄູ່ມື້ ເຂົາເຈົ້າລ້ຽງ. ຈັກໂຕໝານ້ອຍນັ້ນນະ? ຫົກໂຕ. ຫົກໂຕ. ເພິ່ນເອົາເບິດແລ້ວ. ໝາແມ່ຕູ້ເອງບໍ່? ມັນໄດ້ລູກຫັ້ນໃດ. ແມ່ນ. ນັ້ນໝົດ. ເຮົາຂໍໄດ້ບໍ່? ຂໍນຳບ່າວ ຂໍນຳບ່າວເຈົ້າຫັ້ນ. ຂໍນຳເຈົ້າຫັ້ນແຫຼະ. ຂໍນຳຄືໜ້າຈັ່ງໄດ ຄືກໍມານຳ ແອງຫາລີ ເຫັນໃດກໍ ລາວວ່າຂໍນຳຄືເຄີຍຊິໄດ້ ຄືກໍໂຕດຽວ. ອໍ ໝາລາວອັນໂຕໃຫຍ່ໆ ເຫັນບໍ່? ໝາລະເອົາໂຕໜຶ່ງເດ້. ໄດ້ແລ້ວເອົາມາ. ຢ້ານວ່າ ກໍນຶກວ່າໝາເຈົ້າມັນໄດ້ລູກອອກມາຫຼາຍໂຕ. ບໍ່ແມ່ນເນາະ. ເຈົ້າກໍເອົານຳເຂົາຄືກັນ. ໝາລະບ່າວເຈົ້າບໍ່? ໝາປະຕູນັ້ນ. ແມ່ນ. ໂອ້ ຂອງເຂົາ ຂອງຫານ ຂອງເຈົ້າໄປເຄືອເກັບ ເກືອຄືກະຈາເທົ່ານັ້ນ. ຄັນໄດ້ເຂົ້າ ເມື່ອໄດ້ເຫຼືອເຂົ້າແລ້ວໃຫ້. ໄປກອດຢູ່ຄັກແທ້ເນາະ. ບໍ່ແມ່ນສາວພອນກອດກົກເປົ້າໄດ໋ນີ້. ອັນນີ້ແມ່ຕູ້ 6 ປີກອດສາວອັນຫົວນີ້. ໂອ້ຍ ປານຜູ້ບ່າວເນາະ ກອດກໍໄດ້ ກອດຄັກກອດແນ່ອີ່ຫຼີ. ໂພດໂພ ມັນອຸ່ນບໍ່? ຄັກເດ້ເສື້ອລາວນີ້ ສິ້ນກໍໃສ່ສອງໂຕພຸ້ນ. ມັນໜາວບໍ່ຕຸ? ມັນໜາວ. ຄືໃສ່ ຂາດກັນ ນະ ມັນຂາດຊິບາງໆກັນຈະປະ. ມັນກະເທີນນຸ່ງ ເອງນຸ່ງໃຫ້ມັນຂາດບາງໆ. ໂອ້ ກະໃສ່ທີລະໂຕກໍໄດ້ຢູ່ດອກ. ບໍ່ເປັນນຸ່ງ ໃສ່ທີລະຜືນຫັ້ນໃດ. ໄປສອນແມ່ ໄປສອນແມ່. ເມື່ອຍແລ້ວກໍຈະໃຫ້ນຸ່ງອັນຜືນໄດ້ຢູ່ຫັ້ນ ເມື່ອຍແລ້ວ ເມື່ອຍແລ້ວ. ໃສ່ສິ້ນຜືນດຽວນັ້ນເມື່ອຍນຸ່ງແຫຼະ. ບໍ່ເປັນນຸ່ງ ໃສ່ບໍ່ເປັນ ບໍ່ວ່າຕຸ. ເອົາອະໄລເດ້ ຮະ ມັນບາງໂພດບໍ່? ຕະຫຼອດ ທາງນ້ອງເຫັນແບບລະໃສ່ ສອງຜືນ ສອງຜືນຊ້ອນເລີຍ. ຖ້າສອງຜືນຊ້ອນນີ້ ມັນໜາບໍ່? ມັນໜາ. ແຕ່ຮູ້ສຶກວ່າມັນໜິບໃສ່ແອວນີ້ ມັນງ່າຍ ມີຄວາມໝັ້ນໃຈກວ່າ. ໝັ້ນໃຈບໍ່ໄດ້ ຫຼົບບໍ່ໄດ້. ຖ້າວ່າຜືນດຽວນີ້ ຄືຈັ່ງວ່າ ຄືບໍ່ໄດ້ໃສ່ສິ້ນນີ້ວ່າຕິ? ເຂົາບໍ່ໄດ້ໃສ່ສິ້ນ ຄືບໍ່ໄດ້ນຸ່ງ. ເພາະສະນັ້ນຕ້ອງໃສ່ສອງຜືນ. ຄັກແນ່ເດ້ຊະເນາະ. ນັ້ນແຫຼະ ຫາຢູ່. ຮະ? ເອົາວ່າບາງຄົນບໍ່ໄດ້ນຸ່ງສິ້ນເສື້ອເດ້. ອັນນີ້ໄຄແນ່ເນາະ ໃສ່ສອງຜືນເນາະ. ໂອ້ ຄັກໆໆໆ ໃຈຫົວພີ່ນ້ອງເອີຍ. ເສື້ອເດ້ຊະ? ເສື້ອກໍຄືກັນ. ເສື້ອອັນເຮົາຊື້ມາໃຫ້ນະ ຢູ່ໃສເສື້ອເຮົາຊື້ມາໃຫ້? ໃສ່ເພິ່ນແລ້ວກໍພໍຢູ່ເສື້ອ. ເສື້ອນະ ປ່ຽນກໍໄດ້ເດີ ມີຫຼາຍໂຕຢູ່ເດ້ ເສື້ອແຂນຍາວເຮົາກໍຊື້ມາໃຫ້ຢູ່. ຄັນຊິນເດ້ ປັນໃຊ້ເພິ່ນ. ຊິວ່າແນວໃດພີ່ນ້ອງເນາະ ວ່າແລ້ວກໍຕັ້ງແຕ່ຂຶ້ນເຮືອນໃໝ່ນີ້ ລູກລາວຍັງບໍ່ທັນມາບໍ່ຄັບ? ຜູ້ເພິ່ນໄດ້ຜົວຢູ່ບ້ານນັ້ນ ຊຽງແລໂຄກນະ. ບໍ່ ເພິ່ນຍັງບໍ່ໄດ້ມາຢ້ຽມຈັກເທື່ອບໍ່? ບໍ່. ເພິ່ນບໍ່ຮູ້ບໍ່ເນາະ ຫຼືວ່າແນວໃດ? ຮູ້ກໍມີວຽກ ກໍເຂົາບໍ່ໄດ້ມາ. ຖ້າແບບມີງານດອງງານຫຍັງ ເພິ່ນມານັ້ນນະ. ອໍ ຄືຖ້າແຕ່ງານດອງແທ້. ເຂົາຂ້າລູກຫຼານ. ບໍ່ແມ່ນງານດອງກໍມາຢ້ຽມກວ່າເນາະ. ມາດິນເນາະ. ງານດອງນັ້ນທຳມະເດ້. ຮະ? ທາງແບບຜູ້ໃຫຍ່ໄປບອກແລ້ວກໍໄປ. ມາເບິ່ງແດ່ເຮືອນໃໝ່ນີ້ເນາະ. ຮະ? ຢ້ານຜົວລາວບໍ່ໃຫ້ໄປ. ຢ້ານຜົວລາວບໍ່ໃຫ້ມາ. ປາດໂທ້. ໃກ້ແບບນີ້ ເຂົາແຕ່ເມຍມັນນະ ເຂົາວ່າ ເຂົາວ່າເກືອມາ ແລ້ວກະລູກເອງ ສອງຊາຍຫັ້ນ ມາເກືອມາ. ຄົນໃນບ້ານນີ້ ເພິ່ນກໍນີ້ ເພາະວ່າມັນກໍໄກນຳແດ່ຫັ້ນແຫຼະ ພີ່ນ້ອງເອີຍ ຄືເວົ້າຫັ້ນແຫຼະ ກໍບໍ່ມີລົດມີຍາ ອັນບໍ່ມີລົດມີລາງ ໄປມາກໍຄ່ອນຂ້າງຊິລຳບາກແດ່ ເນື່ອງຈາກວ່າມັນກໍປູດເຂົ້າບ້ານນາລາຍພຸ້ນແຫຼະເນາະ ບ້ານນາລາຍໄປພຸ້ນ ເຂົ້າອັນຊຽງແລ ໄກເຕີບຢູ່ ຄືເວົ້າຫັ້ນແຫຼະ ຖ້າບໍ່ມີລົດຍານພາຫະນະນີ້ກໍເດີນທາງລຳບາກ. ເພິ່ນມາ ເພິ່ນມີຢູ່ບໍ່ທາງລັດມານີ້? ລັດມາພີ້ ລູກອັນທາງຊຽງແລຫັ້ນ. ເພິ່ນກໍລັດ ມີເສັ້ນທາງລັດມາບໍ່? ເພິ່ນມາແບບໃດ? ຂີ່ລົດໄຖບໍ່ ຫຼືຂີ່ລົດຈັກ? ຂີ່ລົດຈັກ. ຂີ່ລົດຈັກມາ. ລົດຈັກຍັງສະບາຍແຫຼະ ຄຳວ່າລົດຈັກ ງ່າຍແຫຼະ. ຫາກເພິ່ນບໍ່ມາຕິ? ຄິດຮອດຢູ່ບໍ່? ຄິດຮອດເທົ່ານັ້ນ. ໂອ້ຍເນາະ ເອົາ ດຽວໃນໝາກອັນນີ້ມາໄວ້ໃຫ້ແມ່ຕູ້ກ່ອນ ຊື້ມາພັດຢູ່ໃນຮ້ານເພິ່ນພັດຂາຍຢູ່ສອງຢ່າງວ່າຊັ້ນ ວ່າຊິເອົາໃນຜັກກາດຜັກຫຍັງມານຳແດ່ແຫຼະ ພໍດີໄດ້ແຕ່ໃນຜັກຫອມກັບໃນຜັກບົ້ງ ພີ່ນ້ອງເອີຍ ພໍໄດ້ໃຫ້ລາວປູກກ່ອນ ພໍໄດ້ອັນນັ້ນ. ເຮົາໄດ້ຢູ່ສອງຢ່າງ ຄຳເຈົ້າເຮັດນານແລ້ວຮຽບຮ້ອຍ ເຮົາຊິຊື້ມາໃຫ້ອີກເດີ. ສົມໝູນຳ. ສົມໝູນຳ. ພໍໄດ້ກິນເຂົ້າ ສາທຸ. ອັນນີ້ຈັກຢູ່ບໍ່ ໃນຜັກຫຍັງນີ້? ເບິ່ງດູ ຜັກກາດ. ເບິ່ງດູ. ອັນນີ້ຜັກຫອມ. ໃນຜັກຫອມ. ໂຕນັ້ນເດ້? ອັນນີ້ໃນຜັກກາດ ຜັກກາດເຮົາໃຫຍ່ ໃນຜັກກາດນະ. ເຮົາກລອງເຮົາມາ. ກລອງຜັກກາດ. ຕະໄມ່ເຫັນເດ້. ແມ່ນ. ກລອງຜັກກາດມັນກໍເດ້. ເດ້ ຕົວໃຫຍ່ຕ່າງຫາກ ນາຍເປັນຫຍັງຊະ? ແມ່ນຜັກກາດໄຮ່ ແມ່ນນາຍຜັກກາດໄຮ່ໃຫຍ່. ບໍ່ແມ່ນ ໃນຜັກກາດໄຮ່ ໃນຜັກກາດໄຮ່ເປັນແນວນີ້ບໍ່? ນາຍຜັກກາດໄຮ່ໃຫຍ່ນະ. ອັນນີ້ເປັນໃນຜັກບຸ້ງເດີນີ້ເດີ. ໃນຜັກບຸ້ງ. ແມ່ນ ໃນຜັກບຸ້ງອັນນີ້ນະ. ພໍໄດ້ ແມ່ນ ໃນຜັກຫອມ ໃນຜັກກາດ ໃຫ້ເຈົ້າເຮັດນາມັນແລ້ວກ່ອນນີ້ ເຮົາຊິຊື້ມາໃຫ້ອີກ. ເຈົ້າບໍ່ເຮັດນາ ເຮົາກໍຊື້ຊ່ຳນີ້ແຫຼະ. ແມ່ນ ແມ່ນ. ຄັນເຈົ້າເຮັດແລ້ວເບິດນີ້ ຂຸດນາໄວ້ຮຽບຮ້ອຍນີ້ ເຮົາຊື້ມາໃຫ້ຫຼາຍກວ່ານີ້. ເຮັດໂລດ. ມື້ແລງໄອ້ຂຸດ. ຂຸດໃຫ້ແລ້ວໂລດເດີ. ປູກໄວ້ກິນເຈົ້າຫັ້ນແຫຼະ. ແມ່ນ ພໍໄດ້ເກັບ. ໄຄກວ່າໄປຊື້ເນາະ. ໄປຊື້ມາ. ອັນນີ້ຫວ່ານເລີຍບໍ່? ຫວ່ານເລີຍບໍ່ ຫຼືວ່າທຸບໆແຊ່ນ້ຳໄວ້? ທຸບແຊ່ນ້ຳຄືຄົນນັ້ນແຫຼະພໍ່. ທຸບແຊ່ນ້ຳຄືຄົນນີ້. ວ້າວ ເຈົ້າກະ ສ່ໜ້າຂ້າງແນ່ ຫວານບັດນີ້ກໍຈະປະມານບໍ່ແປກ ມັນບໍ່ຄ່ອຍແຕກບໍ່? ຕ້ອງແຊ່ນ້ຳກ່ອນຊິບໍ່? ເອີ ເພິ່ນກໍຊິແຊ່ ຫວານແທ້ ຄືຫວານເດີ ແຕ່ວ່າຄືໄຂ່ອື່ນກໍ ເອີ ຫາຍເຈົ້າກະດູນນັ້ນນະ. ເອີ ຍັງແຕກນະຕິ? ແຕກເຊີຍຢູ່ 5-6 ມື້ພຸ້ນເດ້. ເອີ ແຕກ ໃຊ້ເວລາເນາະ. ແມ່ນແຫຼະ. ລອງເບິ່ງ ໄປຫວ່ານເບິ່ງ. ໃຫ້ເຮັດຮົ້ວໃຫ້ມັນແລ້ວກ່ອນເດີ. ເອີ ຈັ່ງຄ່ອຍຫວ່ານເດີ. ແມ່ນ. ໄດ້ຢູ່ສອງຖົງພີ່ນ້ອງເອີຍ ວ່າຊິເອົາມາໃຫ້ລາວອີກຢູ່ ລົດມັນຢູ່ໃນຮ້ານເພິ່ນ ເພິ່ນຂາຍສອງຢ່າງ ຮ້ານທາງເຂົ້າມານະ. ດຽວຊິເບິ່ງເອົາໄວ້ໃຫ້ລາວອີກຢູ່. ພໍໄດ້ເພິ່ນປູກ ພໍໄດ້ກິນ ບໍ່ໄດ້ຊື້ໝູ່. ໝາກແຕງປູກຢູ່ບໍ່ ໝາກແຕງ? ປູກແລ້ວ ໝາກແຕງກໍປູກ. ໝາກຖົ່ວເດ້? ໝາກຖົ່ວກໍປູກ. ເອີ ເພາະສະນັ້ນນີ້ເຮັດຮົ້ວຫຼາຍໆເດີ. ຂຸດຂຸມມັນໄວ້ຫຼາຍໆເດີ. ເອີ ດຽວເຮົາຊິຊື້ມາໃຫ້ເດີ. ເອີ ປູກມັນເປັນແລ້ວ ດຽວຊິມາຊິມນຳດອກ. ເອີ ມາຊິມແລ້ວ ຄັນມັນເປັນ. ຊິມ ຢ່າລືມເດີ. ເອີ ສາທຸແລ້ວ ຄັນມັນເປັນ. ເອີ ເອົາ ກະນີ້ແຫຼະພີ່ນ້ອງເອີຍ ມາຢ້ຽມຢາມຖາມຂ່າວຫົວຊັ້ນສາເນາະ. ເອີ ກະນານໆ ບ່າວຕູນກໍຊິເຂົ້າມາທີນີ້ແຫຼະພີ່ນ້ອງ ບໍ່ວ່າແຕ່ທາງໃດເນາະ ກະມັນແລ້ວມັນທົ່ວແລ້ວ ກະມາຢ້ຽມຢາມວ່າຊັ້ນສາ. ຫຼາຍຜູ້ຫຼາຍຄົນກໍຄິດຮອດ ທາງ FC ເພິ່ນກໍ ໂອ້ຍ ດີໃຈທີ່ທາງບ່າວຕູນຍັງບໍ່ລືມ ຍັງເຂົ້າມາຢ້ຽມຢາມທາງແມ່ຕູ້ເພິ່ນຢູ່ວ່າຊັ້ນ. ທາງນ້ອງເພິ່ນກໍຄືກັນພີ່ນ້ອງເອີຍ ນ້ອງພອນຄຳ ນ້ອງລາພອນເພິ່ນ ກະຍາມມີວຽກມີງານ ຫຼືວ່າທາງຜູ້ໃຫຍ່ເພິ່ນຝາກເງິນມາ ທາງບ່າວຕູນກໍໄດ້ຂຶ້ນມາ ຄືເວົ້າຫັ້ນແຫຼະພີ່ນ້ອງເນາະ. ລ່າສຸດນີ້ກໍແມ່ນໄດ້ຊື້ເຂົ້າໄວ້ໃຫ້ກັບນ້ອງເພິ່ນໜຶ່ງກະສອບເນາະ. ເປັນໃດລູກໂຕ ໄຄແດ່ບໍ່? ຄືເກົ່າ. ຮະ? ຄືເກົ່າ. ຄືເກົ່າ. ບໍ່ໄດ້ກິນຢາ ມັນບໍ່ໄດ້ອັນນັ້ນບໍ່ຊະ? ກິນຢູ່ ແຕ່ຄືໃຫ້ລາວກິນຕອນລາວຢາກນອນນີ້ຊິ. ກິນ ມັນກິນແບບໃດ? ກິນຕອນເຊົ້າ ຫຼືຕອນແລງ? ຕອນແລງ ແບບລາວຢາກນອນ ກິນເຂົ້າແລ້ວກໍປ້ອນຢາໃຫ້ນອນ. ເອີ ກາງເວັນກໍໃຫ້ກິນ. ກິນຕອນເຊົ້າ ຕອນແລງ ສອງເວລາ. ຢານະ ມັນເປັນຢາເດັກນ້ອຍຢູ່ບໍ່? ຢາເປັນນ້ຳ ຢາເດັກນ້ອຍ. ເອີ ແມ່ນ ຕ້ອງເອົາຢາຕົວເປັນນ້ຳຫັ້ນແຫຼະ. ມັນມີຢູ່ຢາເດັກນ້ອຍນະ ມັນຊິກິນງ່າຍກວ່າ. ຢາເດັກນ້ອຍກໍລາວຄືແຄະຢາ ແນວມັນແຫຼະ. ເຮັດໃດໆຊະ ກໍຢາມັນ ກໍບັງຄັບໃຫ້ກິນນັ້ນແຫຼະ. ມັນເປັນໄຂ້ ອາກາດມັນແປປວນຢູ່. ໜິບໄມນັ້ນ ມັນຈັ່ງດັງຄວກຄຽກ ຄວກຄຽກ. ມັນຈັ່ງ ມັນເນາະ ຊິວ່າແນວໃດພີ່ນ້ອງເອີຍ. ພີ່ນ້ອງເພິ່ນກໍ ໂອ້ຍ ບໍ່ຕູນເດ້ວ່າຊັ້ນ ເດັກນ້ອຍເປັນໄຂ້ ລາວວ່າຢູ່ບໍ່ໄດ້ເດ້ ກາງຄືນມັນກໍໄຫ້. ແນວມັນແຫຼະເດັກນ້ອຍ ລຸກທ່ຽງຄືນ ເຖິງນອນໃນຫັ້ນເອີຍ ຄື ຄືນນີ້ນອນຢູ່ໃນຫັ້ນເລີຍບໍ່? ໂດຍ. ອໍ ທາງອັນໝໍກຶນັ້ນກໍນອນຢູ່ໃນຫັ້ນ ນອນໃນຫັ້ນ ພາກັນນອນນຳກັນຫັ້ນນະ. ໂດຍ. ຖ້າແບບເຮົາບໍ່ນອນ ລາວກໍບໍ່ນອນ ລາວກໍຢ້ານ. ນອນຢູ່ເທິງເຮືອນ ລາວກໍນອນເທິງເຮືອນຄືກັນ. ໂດຍ. ຊິວ່າແນວໃດເນາະ ກໍນອນ ພາກັນນອນກໍຊິເປັນຫຍັງ ກໍໄດ້ຢູ່ດອກ ສຳບາຍຢູ່. ຖ້າຜູ້ດຽວລາວບໍ່ນອນ ດຽວ ຢາກຢ້ານຄືວ່າຫັ້ນແຫຼະ ນອນໂຕນອນເປັນໝູ່ ນີ້ຄືກັນເນາະ ມັນກໍສະດວກສຳບາຍຄືເວົ້າຫັ້ນແຫຼະພີ່ນ້ອງ ເພາະວ່າອັນນັ້ນມັນ ຄຳວ່ານອນຢູ່ຫັ້ນໄດ້ກໍງ່າຍຄືວ່າຫັ້ນແຫຼະ. ໂດຍ. ຍຸງບໍ່ມີບໍ່? ບໍ່ມີ. ເອີ ຢ້ານວ່າ ນອນສະບາຍຢູ່. ສຳບາຍຢູ່. ໂດຍ. ມີແຕ່ນອນ ຍາມນອນແລ້ວກໍ ອັນນອນຢາແລ້ວກໍເກັບຫັ້ນແຫຼະ ມັນຈະໄດ້ແປນ ເກັບ ເອົາໄວ້ທາງເຮືອນພຸ້ນ ຜ້າຫົ່ມ. ນອນຢູ່ພີ້ ມັນເທິງໆນະ ບໍ່ມີໃຜນອນນະເນາະ. ໝໍຄຳມາແລ້ວບໍ່? ຍັງ ຍັງຢູ່ ຍັງບໍ່ແລ້ວ ລາວວ່າຍັງ 2 ອາທິດຊິແລ້ວ. ອໍ ໃຊ້ເວລາຢູ່ຊັ້ນເນາະ. ເພິ່ນໄດ້ຂາຍຈັກງວດແລ້ວນະ? ບໍ່ໄດ້ຖາມ. ບໍ່ໄດ້ໂທມາບໍ່? ລາວໂທຫາຢູ່ ແຕ່ວ່າລາວວ່າຊິເມືອ ຊິມາພີ້. ໂດຍ ວ່າກໍວ່າຄິດຮອດອຸ່ນປອນ. ແມ່ນບໍ່ ວ່າແນວນີ້? ເຮົາວ່າບໍ່ມີວຽກເຮັດເດ້ ເຮັດແຕ່ວ່າຢູ່ລົດວ່າ. ບໍ່ມີວຽກເຮັດ ມາພີ້ບໍ່ມີວຽກເຮັດເດ້ເນາະ. ເອົ້າ ເຮັດວຽກຊ່ອຍເອື້ອຍເພິ່ນກໍດີແລ້ວ ພໍໄດ້ເງິນໃຊ້ ເພິ່ນກໍຕ້ອງແບ່ງຢູ່ແຫຼະເນາະ. ໂດຍ. ແມ່ນໆ ພີ່ນ້ອງເອີຍ ກໍພໍດີແຫຼະເນາະ ທາງບ່າວຕົ້ນກໍຊິຖືໂອກາດວ່າຊັ້ນຊະ ຊິ ອັນນີ້ຊິມອບເງິນໃຫ້ທາງ ອັນ ນ້ອງພອນຄຳເພິ່ນກ່ອນ. ພໍດີທາງພະອາຈານລາວເຫັນໃນຄລິບຫັ້ນແຫຼະ ທີ່ອ້າຍລົງໄປ ແລ້ວພໍດີທາງອ້າຍກໍເລີຍຊິມອບໃຫ້ ທາງພະອາຈານລາວຝາກເງິນມາໃຫ້ ແບ່ງໃຫ້ທາງນ້ອງພອນຄຳແດ່ເດີວ່າຊັ້ນ ຈັກ 600,000 ວ່າຊັ້ນເນາະ ພໍໄດ້ໃຫ້ຊື້ຫືດຊື້ຢາໃຫ້ລູກວ່າຊັ້ນ. ແບ່ງໃຫ້ ທາງບ່າວຕົ້ນຊິອັນນີ້ກ່ອນພີ່ນ້ອງເອີຍ ຊິເອົາເງິນໃຫ້ນ້ອງເພິ່ນກ່ອນ. ທາງອີ່ຫຼ້າແຖວເພິ່ນບໍ່ຢູ່ບໍ່? ຈັກລາວໄປໃສ. ຮະ? ອີ່ຫຼ້າແຖວບໍ່ຢູ່ບໍ່? ໂດຍ. ເນາະ ຂໍອະນຸຍາດ ລາວໄປ ລາວບໍ່ໄດ້ຢູ່ເຮືອນນະຫັ້ນ. ຄືນລາວວ່າລາວໄປຈັບຂຽດລາວ ຈັກເຂົາວ່າຫຍັງ ລາວວ່າຢູ່ເທິງກົກໄມ້ພຸ້ນ. ເອົ້າ ກົກໄມ້ໃສເຮີ້ຍ? ຢູ່ທົ່ງນາພຸ້ນເດ້ ລາວໄປຈັບຂຽດ. ໄປກາງຄືນ? ໄປກັບໃຜ? ໄປກັບໝູ່ລາວແຫຼະ. ລຸ້ນດຽວກັນ ແລ້ວກໍລອຍເຍືອງ ຕະເວັດເຍືອງ ເຫັນຄືເປັນຫົວຢູ່ເທິງ ມັນຍິ້ມ. ມັນຍິ້ມໃສ່ພ້ອມ. ໂອ້ຍ ເວົ້າເປັນຕາຢ້ານແທ້ບາດນີ້. ທາງເນາະ ພີ່ນ້ອງ ແມ່ເພິ່ນຖາມ ມັນເປັນຈັ່ງໃດ? ລາວວ່າເປັນຕາຄົນກໍບໍ່ແມ່ນ ລາວຍິ້ມໄວ້ ຖາມເອົາ ເຮີ້ຍໆໆ ຫົວອີ່ຫຍັງຢູ່ເທິງກົກໄມ້ພຸ້ນ. ລາວວ່າຢູ່ເຍືອງເບິ່ງ ແນມໄປແນມມາຄືຫົວຄົນນັ້ນເລີຍ. ບາດນີ້ແລ່ນ. ຕາຍ ເວົ້າເປັນຕາຢ້ານແທ້ພີ່ນ້ອງ. ເອົາ ດຽວບ່າວຕູນພໍ້ອີ່ຫຼ້າເພິ່ນຊິຖາມເພິ່ນອີກເທື່ອໜຶ່ງຊັ້ນເນາະ ຄືຈະເປັນຕາຢ້ານແທ້. ໜຶ່ງ ສອງ ສາມ ສີ່ ຫ້າ ຫົກ 600,000 ເນາະ. ອັນນີ້ກໍເປັນເງິນທາງພະອາຈານ ທີ່ເພິ່ນຊື້ເຂົ້າໃຫ້ເຈົ້າຫັ້ນແຫຼະ ກັບທີ່ເອົາໄຟຟ້າເຂົ້າຮ້ານຄ້ານ້ອງກຶເນາະ ກະສ່ວນໜຶ່ງນ້ຳໃຈທາງພະອາຈານເພິ່ນເອົາໄວ້ໃຫ້ທາງນ້ອງພອນຄຳນີ້ຊື້ຫືດຊື້ຢາເດີ ວ່າຊັ້ນເດີ. ເອົາລະ ເອົາ ໂດຍ ຂອບໃຈຫຼາຍໆ. ໂດຍ ເອົາ ກໍມອບໃຫ້ແລ້ວເດີ ພະອາຈານເດີ. ໂດຍ ເນາະ ກະນັ້ນແຫຼະ ກໍມີແຕ່ຂອບບຸນຂອບຄຸນທາງພະອາຈານເພິ່ນແຫຼະຫຼາຍ ໃຫ້ເພິ່ນຢູ່ດີມີແຮງ. ສາທຸ ຕ້ອງຂອບອົກຂອບຄຸນຫຼາຍໆເດີ ທາງພະອາຈານຢູ່ພາກໄທ. ຂໍໃຫ້ພະອາຈານຈົ່ງມີສຸຂະພາບແຂງແຮງ, ຄວາມເຈັບຢ່າໃຫ້ໄດ້, ຄວາມໄຂ້ຢ່າໃຫ້ມີ, ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ທີ່ສຳຄັນກໍໃຫ້ອາຍຸຂັນໝັ້ນຍືນເດີ, ໄປທາງໃດກໍໃຫ້ຕະຫຼອດປອດໄພ. ສາທຸ ສາທຸ ເນາະ. ເອົາ ທາງບ່າວຕູນກໍໃນນາມຕາງໜ້າເນາະ ເປັນຕົວແທນໃຫ້ກັບທາງພະອາຈານຢູ່ທາງຝັ່ງໄທ. ບ່າວຕູນກໍບໍ່ມີຫຍັງເນາະ ກໍມີແຕ່ຄຳອວຍພອນອວຍໄຊທີ່ຈະສົ່ງເຖິງຫາທາງພະອາຈານ ກໍຂໍໃຫ້ສຸຂະພາບຮ່າງກາຍແຂງແຮງເດີພະອາຈານເດີ, ຂໍໃຫ້ຈະເລີນໃນສິນໃນທຳຍິ່ງໆຂຶ້ນໄປເດີ. ສາທຸເດີ ເນາະ. ໄປ ບາດນີ້ ໂຈະ ເອົາບໍ່ເງິນໄປຊື້ນ້ຳປັ່ນ? ເຮົາຊິເອົາໃຫ້. ເອົາບໍ່? ຮະ? ເອົາຈັກ 10,000 ເອົາໄດ້ສອງຈອກອະ. ເອົາໂລດນະ ເຮົາໃຫ້ແນວ ເອີ ເຮີ້ຍ ເນາະ ເຮົາກໍບໍ່ມີໃຫ້ 10,000 ສອງຈອກ ພໍດີແຫຼະ ພໍໄດ້ຊື້ນ້ຳປັ່ນຮ້ານກຶພຸ້ນ. ແມ່ນ. ລາວກິນມື້ວານນີ້ແຊບຊ້ຳລາວວ່າ. ຫວານ ມາ ມາ. ແຊບອີ່ຫຼາ. ຄັກຢູ່ເນາະ. ໂອເຄ ຊັ້ນບໍ່ໄດ້ໄປຊື້ເດີ ຄຳຢາກເດີ. ເອົາ ພີ່ນ້ອງ ຂອບບຸນຂອບຄຸນຫຼາຍໆເດີພີ່ນ້ອງເດີ. ທາງບ່າວຕູນກໍຊິໄດ້ຂໍຈົບຄລິບປິດຄລິບກ່ອນເນາະ. ຈັ່ງໃດກໍຂອບບຸນຂອບຄຸນທາງ FC ທີ່ຄອຍເປັນກຳລັງແຮງໃຈ ແລະ ຕິດຕາມຮັບຊົມຄລິບເນາະ ໂດຍບໍ່ຂ້າມໂຄສະນາ. ສິ່ງທີ່ສຳຄັນ ບໍ່ປະບໍ່ຖິ້ມທັງບ່າວຕູນເນາະ ເບິ່ງຄລິບໃຫ້ໂດຍບໍ່ຂ້າມໂຄສະນານັ້ນແຫຼະພີ່ນ້ອງເອີຍ. ຢູ່ດີມີແຮງ ພົບເຈີກັນຄລິບໜ້າເດີພີ່ນ້ອງເດີ. ສຳລັບຄລິບນີ້ ບ່າວຕູນ ແລະ ນ້ອງພອນຄຳ ແມ່ຕູ້ລາແລ້ວ ສຳບາຍດີເດີພີ່ນ້ອງເດີ. ໄປ ພໍໄດ້ອັນກິນເຂົ້າແລງເດີຕູ້ເດີ. ມີແຕ່ວ່າຢ່າລືມຄືເວົ້າຫັ້ນແຫຼະ ຄຳຢາກໄດ້ອີກ ໃຫ້ເຈົ້າເຮັດໃຫ້ແລ້ວທົ່ວກ່ອນເດີ ໜານຜັກເດີ. ດຽວເຮົາຊິຊື້ມາໃຫ້ໃໝ່ເດີ. ໂອເຄ ໄປບາດນີ້ ສຳບາຍດີພີ່ນ້ອງແດ່. ສາທຸ ສະບາຍດີເດີ ຊາວບ້ານຊາວເມືອງໃຫ້ຢູ່ດີມີແຮງ. ສາທຸ ໃຫ້ຈະເລີນບ້ານເມືອງໃຫ້ຮັ່ງມີກວ່ານີ້ອີກ. ສາທຸ ຮັບສາທຸ ຮັບສາ ແຕ່ນີ້ຈົນຮອດເຖົ້າ ໃຫ້ຮັ່ງໃຫ້ມີເນາະ. ໃຫ້ຮັ່ງໃຫ້ມີ ໃຫ້ຍາວໃຫ້ຍືນແດ່. ໂດຍ ສົມພອນປາກເດີຕູ້ເດີ. ປີໃໝ່ຊິຮອດແລ້ວເນາະ. ໂດຍ ໄປພີ່ນ້ອງເອີຍ.